ມື້ນີ້ນ້ອງສາຍໂທນມາຊ່ວຍ ເພິ່ນຊິໄຖນາຄັ້ງແລກ ກໍບໍ່ຮູ້ວ່າຊິເປັນຈັ່ງໃດໄດ໋ນີ້. ຫັນທາງພີ້ນີ້ ນີ້ເດ້ ມັນຄົດເດ້ເຮີ້ຍ. ບໍ່ ມືບ່ອງນັ້ນຈະປ່ອຍໄວໂພດ. ມາ ໂອ້ ເປັນຈັງຫວະເລີຍບາດນີ້. ຕັກແຕນ ແມ່ນ ຈຸດເຕັມໝໍ້. ເອົາ ສະບາຍດີຕອນເຊົ້າພີ່ນ້ອງ. ຫຼັງຈາກດຳນາແລ້ວເຊົ້າມື້ນີ້ທຸກຄົນເອີຍ ກະນ້ອງຊາຍກະຊິມາໄຖນາຊ່ວຍເປັນຄັ້ງແລກເດ້. ບໍ່ເຄີຍໄຖຈັກເທື່ອ ນາບົວເງິນນະ ເພິ່ນມາຊ່ວຍ. ກະປີນີ້ເປັນປີແລກຂອງເພິ່ນ ແລະກະເປັນຄັ້ງແລກຂອງເພິ່ນທີ່ຊິມາຊ່ວຍທຳໄຮ່ໄຖນາ. ມື້ອື່ນມື້ຮືເພິ່ນກະຊິເຂົ້າສູ່ໜ້າວຽກເພິ່ນເອງແລ້ວເນາະ ກະຊິດຳນາເພິ່ນເອງພີ່ນ້ອງເອີຍ. ບົວເງິນແລ້ວກະຈັ່ງຊິໄປຊ່ວຍເພິ່ນອີກເທື່ອໜຶ່ງ. ມື້ນີ້ນ້ອງສາຍໂທນມາຊ່ວຍ ເພິ່ນຊິໄຖນາຄັ້ງແລກ ກະບໍ່ຮູ້ວ່າຊິເປັນຈັ່ງໃດໄດ໋ນີ້. ເຮົາກະຊິມາເບິ່ງນຳກັນພີ່ນ້ອງເອີຍ. ດຳນາມື້ນີ້ໄດ້ຕອນເຊົ້າເນາະ ກະ ໂອ້ ອັນນີ້ກະໄດ້ໄຮ່ໜຶ່ງ ແລ້ວກະຕອນນີ້ກະເວລາກະໄດ້ 9 ໂມງເຄິ່ງແລ້ວພີ່ນ້ອງ. ກະຊິມາໄຖນາເນາະ ແລະໄຖນາແລ້ວ ຂານາແລ້ວ ກະຈະຊິຂຶ້ນກິນເຂົ້າພີ່ນ້ອງເອີຍ. ມອບໃຫ້ເຈົ້າໄດ໋ ມືໃໝ່ຂັບລົດຕໍ່ໄປກະ ລົດເພິ່ນ ເອົານ້ຳໃສ່ລົດເພິ່ນແຫຼະ ມືໃໝ່ ສືບຕໍ່ຈາກບ່າວຮຸ່ນ. ຮະ ໂຊເຟີໃໝ່ ໂຊເຟີໃໝ່ ລອງຂັບໃໝ່ ນ້ອງໃໝ່ພີ່ນ້ອງ. ມື້ນີ້ວ່າຊິໃຫ້ເພິ່ນອັນນັ້ນເລີຍ ຊິລອງຂັບແບບພີ່ນ້ອງຝັ່ງໄທເບິ່ງ ຕອນຄາດພຸ້ນແຫຼະ. ຕອນໄຖນີ້ຢ້ານເພິ່ນຊິບໍ່ຖະໜັດ ເພາະວ່າມືໃໝ່ແດ່. ຄັນວ່າມັນເຕັມກໍແມ່ນເຕັມແຫຼະ. ໃສ່ນ້ຳມັນຕື່ມ. ໄຖໄຮ່ພຸ້ນກ່ອນແຫຼະ ມາພີ້ເບິດ. ມື້ນີ້ແມ່ນຊິໄຖຮຸດ ຂໍອະໄພ ຊິໄຖຄົນໃຫ້ມັນເບິດຫ້າໄຮ່ພີ່ນ້ອງ ເພາະວ່າບໍ່ຢາກໄຖຫຼາຍເທື່ອ ແລະວຽກເຮົາມັນຊິບໍ່ແລ້ວງ່າຍຫັ້ນນະພີ່ນ້ອງ. ບຶດໜຶ່ງຈັບໄຖ ບຶດໜຶ່ງດຳນາ ມັນກະບໍ່ແລ້ວງ່າຍ. ອັນນີ້ມີສິດຕັດໄຖຂາດປະໄວ້ເບິດ ແລ້ວຈັ່ງຊິດຳ ຫຼົກກ້າດຳອີກເທື່ອໜຶ່ງພີ່ນ້ອງເອີຍເນາະ. ແລ້ວກະຍັງໄຮ່ນາຕາກ້າພີ່ນ້ອງ ຍັງຫົກໄຮ່ ເຖິງໄຖນາຕາກ້າພີ່ນ້ອງເອີຍ. ເປັນຈັ່ງໃດກະ ເອົາ ອັດໄດ້ຢູ່ບໍ່? ແຈບແລ້ວບໍ່? ໂອເຄ ໃສ່ເຕີມນ້ຳມັນບາດນີ້ ເຕີມນ້ຳມັນ. ອັນນີ້ຫຼຸດອອກພີ່ນ້ອງເອີຍ ກ່ຽວມື້ນັ້ນຂາດ. ອັນໃດ ມືໃໝ່ ມື້ອື່ນມື້ຮືນີ້ກະເພິ່ນກະຊິເຂົ້າສູ່ໜ້າວຽກ ເພິ່ນກະຊິເຈີງານໜັກ. ເຮົາຊິແລ້ວກະຍັງບໍ່ຮູ້ຈັກມື້ກວ່າຊິແລ້ວ. ແລ້ວມື້ໃດກໍຊິໄປມື້ນັ້ນແຫຼະ ຊ່ວຍເພິ່ນ. ອັນນີ້ຖອກໃສ່ໂລດ. ເພິ່ນມາຊ່ວຍນີ້ຈັກມື້ໄດ້ບໍ່? ຫ້າຫົກມື້ບໍ່? ເບື້ອງນັ້ນສອງ ເບື້ອງນີ້ສີ່ມື້ບໍ່? ຫ້າມື້ນີ້ເນາະ. ພໍແລ້ວ ສ່ຳນັ້ນກ່ອນ. ຫ້າມື້ນີ້ເພິ່ນມາດຳ ຫ້າມື້. ຄັນອັນນັ້ນມື້ອື່ນກະຊິຫົກ ມື້ອື່ນວ່າແມ່ວ່າຊິປັກອັນນັ້ນຊື່ໆ. ເອົາ ກຽມໂຊເຟີໃໝ່ ລອງເບິ່ງພີ່ນ້ອງເອີຍ. ມື້ນີ້ແມ່ນຊິມີການປັບປ່ຽນໃໝ່ແລ້ວ ປັບປ່ຽນໂຊເຟີລົດໄຖນາ ແລ້ວກະຊິປັບປ່ຽນສູດໄຖນາມື້ນີ້. ມືໃໝ່ກະຢາກຊິເກີໆກະໆແດ່ເດີ ເອົາຂາດອອກໄຖອອກກະໄດ້. ມັນຂັບມັນຝືດນັ້ນນະ. ຮະ ຍົກຂາດຫັ້ນແຫຼະ. ເອົາອອກບໍ່ໄດ້. ຫັນທາງພີ້ນີ້ ນີ້ເດ້ ມັນຄົດເດ້ເຮີ້ຍ. ໂອ້ຍ ກະສົມກັບວ່າມືໃໝ່ຫັ້ນແຫຼະ ເອົາອອກບໍ່ໄດ້. ເອົາ ບັດນີ້ຖ້າເບິ່ງຊິສະຕາດເຄື່ອງເດ້. ສະຕາດບໍ່ໄດ້ດອກ. ໄຖເບິດຫ້າໄຮ່ແຫຼະ ຕອນແລງຈັ່ງຂາດ. ໄດ້ສະຕາດ. ໂຕນັ້ນເຈົ້າປ່ອຍກ່ອນ ແລ້ວຈັ່ງເອົາເຫຼັກແກງອອກເດີ ໝຸນ ລະວັງແດ່ເດີ ບໍ່ໄດ້ ລະວັງມັນເຕະປາກໄດ໋. ລອງ ລອງ ຈຳເປັນຕ້ອງລອງຕົວະ ລະວັງມັນເຕະປາກເຈົ້າເດີ ເຕະປາກເຕະຄາງໄດ໋ ກະແຈນະ. ເອົາ ໝົດແລ້ວ ເຫຼັກບໍ່ມີດອກ ໝຸນເຟີດບໍ່ ແຮງໆໂລດ. ບໍ່ ມືບ່ອງນັ້ນຈະປ່ອຍໄວໂພດ. ຮະ ບໍ່ໄດ້ບໍ່? ເອົາ ຊິມາເວົ້າແນວນັ້ນ. ນີ້ເບິ່ງລູກພີ່ເຮັດນີ້ ເບື້ອງນີ້ນີ້ຈະປ່ອຍກ່ອນເນາະ. ພໍ່ແມ່ເບີກບີເປັນແກງແທ້. ຮະ? ພໍ່ແມ່ເບີກບີແກງແທ້. ມັນເປັນແນວໃດ? ຄືຈະໄປເອົາລົດນີ້ມັນຂຸດໄວໂພດບໍ່? ບໍ່ ມັນໂທນອອກຕອນເຊົ້າຊີ້ບໍ່? ແມ່ກິນລີລາລີລາ. ຢ່າມັນ ເອົາ ຍ້າຍໄປພຸ້ນເດີ. ເບິ່ງໂຊເຟີໃໝ່ພີ່ນ້ອງ ກໍຈະປະມານນີ້ ລະວັງລົດເຕະປາກເດີ. ຝຶກໜ້າຂ້ອຍຍັງຊິໄຄແນ່ ໜ້າເຈົ້າຊິໜັກກວ່າ. ເອົາ ເຂົ້າອີກ ບໍ່ທັນໄດ້ ເຂົ້າໄປ ໄດ້ແລ້ວ. ແອບເພິ່ນກ່ອນ ເພາະວ່າກຳລັງປີນີ້ແຫຼະ ເພິ່ນຊິໄດ້ຫັດຂັບລົດນະ. ນີ້ທາງນີ້ຕິ ກຳລັງປີນີ້ແຫຼະ ເພິ່ນຊິລອງໄຖເບິ່ງ. ນີ້ໆ ທາງນີ້ ນີ້ເຂົ້າທາງນີ້ ໄຖນາໃຫ້ນີ້ກ່ອນ. ຮະ? ບ້າ ຢ້ານ ບໍ່ຕ້ອງຢ້ານນະ ເພິ່ນຢ້ານ ຢ້ານລົດ ອັນນີ້ເພິ່ນ ນີ້ລົງທາງນີ້ ນີ້ ມາໂລດ ເລັ່ງອີກ ເລັ່ງອີກ ພໍດີມອດລົດນະ ເບິ່ງຄັບ. ນີ້ທາງນີ້ ພໍດີລົດມອດອີກ ນີ້ເຂົ້າບ່ອນນີ້ກໍໄດ້ນີ້. ລະວັງໄດ໋ ອ້າວ ໄຕ່ຕາມກັນແທ້ບາດນີ້ ຍາວໄປເລີຍ. ເອົາ ເອົາ ຖ້າເບິ່ງມືໃໝ່ພີ່ນ້ອງ ກໍຊິຂັບລົດແນວໃດ ຄັ້ງແລກຂອງເພິ່ນແຫຼະ ຊິມາໄຖນາເຮົາ ຄັ້ງແລກຂອງເພິ່ນຊິໄດ້ຈັບລົດປີນີ້. ເອົາໃສ່ ໜັກບໍ່? ໂອ້ ຄືວ່າໜັກ. ເອົາ ໜັກກໍຕ້ອງລອງ ມັນບໍ່ທັນໄດ້ສາຍໄຖ ມັນກໍໜັກແດ່ແຫຼະ. ຄັ້ງແລກ ຄັ້ງແລກຈັບວ່າໜັກແຫຼະ ໄຫວບໍ່? ຈັບໜ້ອຍດຽວວ່າໜັກແຫຼະ. ມັນກຳແຮງ ແຕ່ວ່າມັນໂດດ ແຕ່ວ່າ ກະຍ້ອນພໍ່ເຖົ້າສີໄລຫຍັງວ່າ ເກືອບເພິ່ນຊິປິວເຂົ້າປ່າ. ຄືຍາກເດ້ ເອົາ ໄປບັດນີ້ ເບິ່ງເຈົ້າໄຖ ໄຖບໍ່ ບໍ່ເປັນລະຊິສອນໃຫ້. ເດີນເຄື່ອງ ດຶງໄວ້ໂລດ. ໄປບ່ອນນີ້ກ່ອນ. ຄັ້ງແລກພີ່ນ້ອງເອີຍ ຄັ້ງແລກທີ່ເພິ່ນໄດ້ຈັບລົດໄຖ ໄຖນາຢູ່ນີ້. ໂງ່ ບ້ານເຮົາວ່າໂງ່ ແຕ່ວ່າພີ່ນ້ອງທາງພຸ້ນເພິ່ນຈະເອີ້ນວ່າລ້ຽວເນາະ ລ້ຽວລົດ. ທຳອິດເພິ່ນຈັບວ່າໜັກ ເວລາລ້ຽວ ມັນໜັກ ມັນບໍ່ຄືລົດ ບາງເກຍ ບາງລຸ້ນນະມັນເບົາ ອັນນີ້ມັນໜັກອີ່ຫຼີເກຍນີ້. ຄືພໍຊິເປັນຢູ່ ແຕ່ວ່າລົດເຮົາມັນມືໃໝ່ແດ່ ກໍເຂົ້າໃຈເພິ່ນ. ເຈົ້າກໍຄ່ອຍໂງ່ ໂງ່ມາພີ້. ແນວນັ້ນແຫຼະ. ກຳ ເຂົ້າຊື່ບາດດຽວມັນບໍ່ໄດ້ດອກ ບໍ່ມີໃຜເຮັດໄດ້ດອກ ຄັນບໍ່ໃສ່ເຊືອກຍົກຂຶ້ນ. ໂອ້ຍ ພີ່ນ້ອງເອີຍ ມາເບິ່ງເພິ່ນໄຖນາກ່ອນ ແອບເພິ່ນນຳແດ່ ເພາະວ່າບໍ່ມີຄົນຊິຊ່ວຍແມ່ແຫຼະ ເຮັດວຽກເຮັດງານປີນີ້ ມີແຕ່ເພິ່ນຜູ້ດຽວຢູ່ນຳແມ່. ນ້ອງຊາຍຜູ້ໜຶ່ງກະອອກໄປສ້າງຄອບຄົວແຫຼະ. ເອົາ ໄຖຕາມຮ່ອງແດ່ໄດ໋ ຢຽບຮ່ອງແດ່ໄດ໋ ບອກໄປຫ້າມໄດ໋. ລົງມາໄຮ່ທີສອງແລ້ວພີ່ນ້ອງ ຖືວ່າພໍໄດ້ຢູ່ເນາະ ຖືວ່າຜ່ານຢູ່ ພໍໄດ້ສຳລັບມືໃໝ່ ກະໄຖໄດ້ສ່ຳນີ້ກະຖືວ່າໂອເຄແຫຼະ ກະຖືວ່າໄດ້. ບາງຄົນກະຊິວ່າລົດໄຖນະມັນໄຖງ່າຍ ແຕ່ວ່າຄັນເຮົາບໍ່ເຂົ້າໃຈກະໄຖຍາກໆຄືກັນພີ່ນ້ອງ. ອັນນີ້ຖືວ່າມືໃໝ່ນີ້ກະພໍໃຊ້ໄດ້ຢູ່ ເພິ່ນນີ້ໄຖໄດ້ຢູ່ນີ້. ລູກຊາວໄຮ່ຊາວນາກະປະມານນີ້ແຫຼະພີ່ນ້ອງ. ດຽວຈັກໜ່ອຍກະບໍ່ເງິນກະຊິໄຖທາງນີ້ຍັງສາມໄຮ່ເນາະ. ປະໃຫ້ເພິ່ນໄຖສອງໄຮ່ ບໍ່ເງິນຊິໄຖສາມໄຮ່ທາງນີ້ ແລະຕອນຄາບແລງກະຊິໄຖ ກະຊິຄາດພີ່ນ້ອງ ກະຊິຄາດວ່າຊິເຮັດແນວໃດປະດິດຕໍ່ ພີ່ນ້ອງກະຕິດຕາມເບິ່ງນຳກັນ. ຂ້າມມາໄຮ່ນີ້ເລີຍ. ຂຶ້ນເລີຍທາງນີ້ ມາ ຈັບກ້ອງ ດຽວອ້າຍຂຶ້ນ. ຈະໄຖບໍ່? ໂອ້ ຍັງມ່ວນເນາະ. ເອົາໆ ໄຖກະໄຖໃສ່ ໂອ້ ຊິໄຖຕໍ່ອີກແລ້ວພີ່ນ້ອງ ຊິໄຖຕໍ່. ເອົາ ໃຫ້ເພິ່ນລຶ້ງມືເພິ່ນຊະ. ບໍ່ເງິນວ່າຊິໄຖນີ້ ເພິ່ນໄຖອີກແລ້ວ. ດຽວສອງໄຮ່ແລ້ວພີ່ນ້ອງ ເຮົາຊິໄຖບັດນີ້. ນີ້ຖ້າເພິ່ນໄຖແລ້ວກະຢ່າ. ໄຮ່ທີສາມ. ຖືວ່າເປັນຂອງມືແຫຼະເນາະ ລຶ້ງມືແຫຼະ ກະຄືຊິງ່າຍຂຶ້ນແຫຼະ. ລຶ້ງມື. ຊິຊ້ອນຄັນເລີຍບາດນີ້. ດຽວເຮົາຊິຈັບຊ່ວຍເພິ່ນບາດນີ້ ໜ້າຈະເມື່ອຍແລ້ວ ສອງໄຮ່ແລ້ວ ສາມໄຮ່ກັບນີ້ ໜ້າຈະໂອເຄຢູ່ເພິ່ນ ພີ່ນ້ອງເອີຍ. ເຮົາຊິມາຕໍ່. ຊິເມື່ອຍແຮງແລ້ວເບິ່ງ. ເອົາ ກິນເຂົ້າ. ໝູ່ບໍ່ທັນລຸກຂຶ້ນເດ້ ເຮົາຂຶ້ນກ່ອນ. ທຳມະດາເຮົາຫິ້ວກ່ອນໝູ່ແຫຼະ ແຕ່ລະມື້ກໍໄດ້. ເອີຍ ໂອ້ຍ ອອກຍາກອອກສາກ ໂຕໃຫຍ່. ໂອ້ ແມ່ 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 ແມ່. ຍັງອີກປະມານອາທິດໜຶ່ງ ພີ່ນ້ອງ ກໍຊິແລ້ວ. ຕົ້ມໄກ່ຈົນເຕັມໝໍ້ ຕົ້ມໄກ່ຜູ້. ໂຕນີ້ເບິ່ງຄືສີແປກໆເອງ. ອັນນີ້ນີ້ເບິ່ງສີແປກໆນີ້ຕະເຄິນ. ມາກິນເຂົ້າພີ່ນ້ອງ. ເອີຍ ກິນເຂົ້າທ່ຽງນີ້ເຄິນເຂົ້າເຈົ້າ. ເນາະ ໂປເດ້ເຈົ້າ ຕອນບິດອອກໃນໄຊເພັດເດ້ ໂປເດ້. ມັນສົນຂອງມັນ ເອົາໄປດອກຈອງໄວ້ ບາດຢ້ຽມປູປະ ເອົາປົວດີ ເດີ ຈ້ອງ ຊີ້ນໄກ່ ວ້າວ ຊີ້ນໄກ່. ຂອງແຊບ ຂອງແຊບ. ແມ່ໃສ່ ໃສ່ຕົວນີ້ ໃສ່ກູຕົງແມ່ ໃສ່ໂຈດແມ່ໄວ້ ນີ້ໃສ່ກູ ເອີ ເອີ. ເຈົ້າຟັນຄູ່ເກີນ ກຽດແກະ ແກະ. ໄປແລ້ວ. ຜັກຕົກ ມັນທານນີ້ ຕອນນັ້ນກໍບໍ່ໄດ້ ກໍມາໂຕຊຽງພຸດ ກູໂກນເຮົາ.